ສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຮັບຟັງເລື່ອງລາວດີໆ ກັບສາລະເລື່ອງເລົ່າໃນມື້ນີ້. ພວກເຮົາກໍຈະນຳສະເໜີທ່ານກ່ຽວກັບການເຊື່ອຖືພຸດທະສາສະໜາຢູ່ໃນລາວໃນສະໄໝກ່ອນ. ແຕ່ກ່ອນຄົນລາວບູຮານບໍ່ມີສາສະໜາ, ແຕ່ມີການເຊື່ອຖືຜີສາງນາງໄມ້, ຜີພໍ່ຜີແມ່ ແລະ ອື່ນໆເປັນຕົ້ນ. ຈົນມາຮອດຊຸມຕົ້ນຄຣິສຕະສັກຣາດ ລັດທິສາສະໜາພຸດ ເຊັ່ນ ເທບພະເຈົ້າສາມອົງໃນສາສະໜາພາມ ຄື ພະພົມ, ພະວິສະນຸ ຫຼື ພະນາລາຍ ແລະ ກໍພະສິລະ, ພະສີວະ ທີ່ແຜ່ມາຈາກປະເທດອິນເດຍ ໄດ້ມີບົດບາດຢູ່ເໜືອຈິດໃຈຂອງຄົນລາວບູຮານ ເລີ່ມຕັ້ງແຕ່ຫຼັງສະຕະວັດທີ 5 ມີສູນກາງຢູ່ທີ່ວັດພູຈຳປາສັກ ແລະ ເມືອງທຸລະຄົມ, ເມືອງແກ້ວອຸດົມ, ທົ່ງຫາບວຽງຈັນ. ເມື່ອສະຕະວັດທີ 6 ຍ້ອນມີຄວາມເຊື່ອຖືໃນອຳນາດອັນຍິ່ງໃຫຍ່ຂອງເທບພະເຈົ້າໃນລັດທິສາສະໜາພາມ, ຈຶ່ງເກີດມີປະເພນີບວງສວງໃນຮູບແບບຮູບການຕ່າງໆ ເພື່ອຂໍພອນຈາກເທບພະເຈົ້າໃຫ້ຊ່ວຍປັດເປົ່າໄພອັນຕະລາຍທີ່ອາດເກີດແກ່ຕົນໄດ້, ຂໍໂຊກລາບທີ່ຕົນປາດຖະໜາຢາກໄດ້. ໃນຍ້ອນແຜ່ລິດຂອງເທບພະເຈົ້າໃນລັດທິສາສະໜາພາມ, ຈຶ່ງເກີດມີຄຳພີໄສຍະສາດເວດມົນຕ່າງໆ. ຄວາມເຊື່ອຖືນີ້ໄດ້ມີຮ່ອງຮອຍບາງອັນກໍຍັງຄົງຄ້າງຮອດປັດຈຸບັນ. ຄຽງຄູ່ກັບການເຊື່ອຖືສາສະໜາພາມຢູ່ນັ້ນ, ສາສະໜາພຸດກໍໄດ້ເຂົ້າມາມີບົດບາດຢູ່ພາຍໃຕ້ ແລະ ຢູ່ພາກກາງ, ຢູ່ພາກໃຕ້ສອງຝັ່ງໂຂງ ແລະ ສາຂາແມ່ນ້ຳໂຂງ, ເຊິ່ງປາກົດມີຫຼັກຖານເປັນແຈ່ມແຈ້ງແລ້ວຢູ່ໃນສະຕະວັດທີ 7 ຫາສະຕະວັດທີ 8 ຢູ່ບໍລິເວນລຸ່ມແມ່ນ້ຳມູນ, ປາກນ້ຳຊີ, ວັດພູຈຳປາສັກ, ພະທາດພະນົມ, ເມືອງຫາດຊາຍຟອງ, ເມືອງແກ້ວອຸດົມ, ເມືອງທຸລະຄົມ, ແຂວງວຽງຈັນ. ສິລາຈາລຶກທີ່ໄດ້ບັນທຶກດ້ວຍອັກສອນມອນບາລີ ໄດ້ໃຫ້ກ່ຽວກັບບົດບາດຂອງພຸດທະສາສະໜາ ທີ່ຢູ່ໃນຂົງເຂດລ່ອງແມ່ນ້ຳງື່ມ ທີ່ຮາບພຽງວຽງຈັນ ເປັນສິລະປະທາງພຸດທະສາສະໜາ ທີ່ໜ້າເອກອ້າງທະນົງໃຈໃນປະຫວັດສາດລາວສະໄໝກ່ອນເຈົ້າຜ້າງົມໂຮມລາວ ທີ່ໃຫ້ຊື່ວ່າສິລະປະສະໄໝສີໂຄດຕະບອງ ສະຕະວັດທີ 6 ເຖິງສະຕະວັດທີ 5. ພຸດທະສາສະໜາແມ່ນສາສະໜາໜຶ່ງທີ່ເກີດຂຶ້ນຢູ່ປະເທດອິນເດຍປະມານ 2600 ກວ່າປີກ່ອນຄຣິສຕະສັກກະລາດ ແລະ ກະປະມານ 500 ກວ່າປີກ່ອນຄຣິສຕະສັກກະລາດ ເປັນສາສະໜາທີ່ບໍ່ມີເທບພະເຈົ້າ ແລະ ບໍ່ຍອມຮັບເອົາອຳນາດສູງກວ່າເທບພະເຈົ້າໃນສາສະໜາ ກໍຄືໃນສາສະໜາອື່ນໆ. ພ້ອມດຽວກັນນັ້ນກໍຮັບຮູ້ເອົາຄວາມອົງອາດສາມາດຂອງມະນຸດ ແລະ ຕ້ານກັບສີ່ວັນນະ ຄືຊົນຊັ້ນຂອງສັງຄົມອິນເດຍໃນສະໄໝບູຮານ. ຍ້ອນພື້ນຖານປັດຊະຍາແຕກຕ່າງກັນ ຈຶ່ງເປັນເຫດໃຫ້ແກ່ພຸດທະສາສະໜາຄ່ອນຂ້າງເປັນປົນລະປັກກັບສາສະໜາພາມໃນບາງທັດສະນະ. ແຕ່ເຖິງຢ່າງໃດກໍຕາມ, ພຸດທະສາສະໜາກໍຍັງຄົງຮັບຮູ້ການຄົງຕົວຂອງວິນຍານ ກໍຄືຂອງເທວະດາ ແລະ ໄດ້ຮັບຮູ້ວ່າມີຜີ, ແຕ່ຢູ່ໃຕ້ອຳນາດຂອງຜູ້ທີ່ມີສິນທຳ. ຄວາມເຊື່ອຖືຂອງຄົນລາວໃນສາສະໜາໃນເບື້ອງຕົ້ນ ຄິດວ່າໄດ້ຮັບຄວາມຫຍຸ້ງຍາກພໍສົມຄວນຕໍ່ປະຊາຊົນສ່ວນຫຼາຍ ໄດ້ນັບຖືຄຽງຄູ່ກັນໄປ ຄືຖືຜີແດ່ ແລະ ກໍຖືພຸດແດ່ ຄວບຄູ່ກັນໄປ. ຍ້ອນຄຳສອນຂອງພຸດທະສາສະໜາມີເຫດຜົນກວ່າ ແລະ ອ່ອນໂຍນກວ່າ, ດັ່ງນັ້ນ ພຸດທະສາສະໜາຈຶ່ງຖືກຍອມຮັບຈາກຄົນລາວບູຮານເປັນຈຳນວນຫຼວງຫຼາຍ, ເຊິ່ງມີປາກົດການປັບປຸງພຸດທະສາສະໜາເລື້ອຍໆມາ, ເຮັດໃຫ້ການເຊື່ອຖືຜີ ແລະ ພາມຫຼຸດໜ້ອຍຖອຍລົງ. ແຕ່ອັນໃດເຫັນວ່າມີຄວາມຕັ້ງໜ້າແນ່ ກໍໄດ້ຮັບການຮັກສາໄວ້ເປັນຮີດຄອງປະເພນີສືບຕໍ່ກັນມາ. ນີ້ຄືເລື່ອງເລົ່າຈາກສາລະເລື່ອງເລົ່າ. ນີ້ຄືທີມງານຂອງພວກເຮົາໄດ້ເລົ່າສູ່. ມັກຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແກ່ພວກເຮົາ. ສຳລັບມື້ນີ້ຂໍຈົບກັນພຽງເທົ່ານີ້. ຂໍຂອບໃຈ.